ໄປຢູ່ພຸ້ນແມ່. ໄລຟ໌ ພີ່ນ້ອງສາວເພິ່ນເອົາເຄື່ອງມາໃຫ້. ສະບາຍດີ. ສະບາຍດີ. ເອົານາງຮັບເລີຍ ຮຽນໄປເດີ ເອົາຜູ້ຍິງຮັບເລີຍ. ມື້ນີ້ມາໄລຟ໌ໂດຍບໍ່ໄດ້ບອກກ່າວລ່ວງໜ້ານະ ເປັນກິດຈະກຳພິເສດທີ່ວ່າທາງນັກແລ່ນນະຄອນຫຼວງຂອງພວກເຮົາເນາະ ໄດ້ຮ່ວມກັນເນາະ ໃນການບໍລິຈາກເຄື່ອງຂອງເພື່ອຜູ້ປະສົບໄພນ້ຳຖ້ວມທາງພາກເໜືອທີ່ເຮົາເຫັນໆກັນຢູ່ຫວ່າງສອງສາມມື້ທີ່ຜ່ານມາເນາະ. ຫົວແຮງຂອງພວກເຮົາມື້ນີ້ກໍແມ່ນຊັກເຊວເນາະ ເຊິ່ງວ່າເປັນຫົວລ້ຽວຫົວຕໍ່ໃນການທີ່ຊັກຊວນເພື່ອນໆ ທີ່ນັກແລ່ນທີ່ຢູ່ໃນນະຄອນຫຼວງເພື່ອມາທາງນີ້. ຢາກໃຫ້ຊັກໄດ້ເວົ້າເຖິງຈຸດປະສົງຂອງງານຂອງເຮົາມື້ນີ້. ກະຈຸດປະສົງກໍຄືມັນຕໍ່ເນື່ອງມາຈາກເພຈແລ່ນ Run Together ເນາະ ເຊິ່ງຈັດຂຶ້ນໃນ 3 ປີກ່ອນ ຍ້ອນນ້ຳຖ້ວມອັດຕະປື. ປີນັ້ນພວກເຮົາຈັດແລ່ນ 75 ກິໂລແມັດອ້ອມເມືອງເນາະ ຮັບບໍລິຈາກເປັນເງິນເນາະ ໄດ້ 32 ລ້ານກີບ. ປີກາຍນີ້ຈະມີນ້ຳຖ້ວມອີກເທື່ອໜຶ່ງເນາະ ພວກເຮົາແລ່ນຢູ່ເດີ່ນທາດຫຼວງ ປະກາດມື້ໜຶ່ງມີນັກແລ່ນທັງໝົດ ແລ້ວກໍເກັບເງິນໄດ້ປະມານ 20 ປາຍລ້ານເນາະ. ແຕ່ປີນີ້ມັນກໍມີນີ້ແດ່ ມັນມີໂຄວິດແດ່ ເຮົາບໍ່ຢາກຈັດງານແລ່ນ ບໍ່ຢາກລວມຄົນຫຼາຍ ເພາະວ່າປະກາດແຕ່ລະເທື່ອມັນກໍເປັນພັນນະ ເກືອບພັນເນາະ. ເຈົ້າ. ແລ້ວກໍບໍ່ຢາກຮັບເງິນ. ເຈົ້າ. ເພາະວ່າອັນນີ້ແມ່ນການນ້ຳຖ້ວມລະລອກແລກ ລະລອກທຳອິດ ກໍຢູ່ພາກເໜືອກ່ອນ ເຮົາກໍເລີຍຢາກເບິ່ງເລື່ອງເຄື່ອງນຸ່ງຊະ. ເຈົ້າ. ບັດນີ້ນັກແລ່ນເຮົາມາເບິ່ງແນວມັນໃກ້ໂຕເຮົາ ກໍຄືເຮົາມີເສື້ອທີ່ເຮົາໄປແລ່ນງານນັ້ນງານນີ້ຕ່າງໆ. ໂດຍ. ມັນກໍຄ່ອນຂ້າງຫຼາຍ. ໂດຍ. ຄົນບາງງານກໍທຳອິດກໍຊິເກັບໄວ້ເພື່ອທີ່ລະລຶກ ທີ່ລະລຶກໄປປີ 2 ປີ 3 ປີ ແລ້ວມັນກໍລົ້ນແຫຼະ. ສະແດງວ່າເຄື່ອງທີ່ນຳບໍລິຈາກມາຄັ້ງນີ້ ສ່ວນຫຼາຍແລ້ວຈະເປັນພວກເຄື່ອງກິລາເປັນຫຼັກ. ສະນັ້ນ ຫວັງວ່າຜູ້ທີ່ປະສົບໄພນ້ຳຖ້ວມທີ່ຈະໄດ້ຮັບນີ້ສາມາດຕັ້ງທີມແລ່ນໄດ້ເລີຍເນາະ. ແມ່ນ ເຄື່ອງກິລາມັນກໍດີບ່ອນວ່າມັນໃຊ້ງ່າຍ ແຫ້ງງ່າຍເນາະ ຖ້າວ່າໄປມອບກໍສາມາດ ສົມມຸດໄດ້ຜູ້ລະສອງສາມໂຕ ຊິກໍສາມາດຊັກຕາກໃສ່ໄດ້ມື້ຕໍ່ມື້ແບບສະບາຍນະ. ແຕ່ໃນທີ່ສຸດກໍມີຄົນເອົາເຄື່ອງນຸ່ງທຳມະດາມາກໍມີ ເອົາເຄື່ອງກັນໜາວມາກໍມີ ເຮົາກໍຮັບເນາະ. ແລ້ວກໍຊິໄປມອບໃຫ້ກັບທີມດີໆ ດີໆ ໂອໂຕ້ອອຟໂຣດ ເພິ່ນເປັນຈິດອາສາເນາະ. ໃນປີຕອນ ສັກຈື່ໄດ້ວ່າຕອນນ້ຳຖ້ວມປີ 2000 ກ່ອນນະ ປີທຳອິດຖ້ວມອັດຕະປື ຕົວເອງກໍໄດ້ຮ່ວມເປັນຄອນເສີດເນາະ ແລ້ວຮັບເງິນບໍລິຈາກໄປຊື້ເຮືອທ້ອງແບນກັບເພິ່ນ. ໂດຍ ໂດຍ. ສອງລຳ. ໂດຍ. ນີ້ກໍຍັງໃຊ້ຮອດທຸກມື້ນີ້ຢູ່. ໂດຍ. ຖືວ່າເປັນກຸ່ມທີ່ສາມາດເຂົ້າໄປຮອດໝູ່ບ້ານ ເຂົ້າໄປຮອດຄົນໄດ້ໂດຍກົງເລີຍ. ເຈົ້າ. ດ້ວຍລົດອອຟໂຣດ ດ້ວຍເຮືອຂອງເພິ່ນ. ເຈົ້າ. ເລີຍໃຫ້ເພິ່ນເປັນຜູ້ຮັບຜິດຊອບ. ໂດຍ. ແຄມເປນນີ້ ນອກຈາກໃນສ່ວນຂອງຊັກເອງແລ້ວ ກໍເຫັນໄດ້ວ່າຈະມີໃນສ່ວນຂອງເພຈຕູ້ພຸດຮຽນແລ່ນ ແລ້ວກໍນີ້ຍັງມີທີມເທຣວລາວ ແລ້ວກໍຢູ່ໃນທີມຂອງລົດແກ້ວ ແມ່ນແລ້ວ ລວມເຖິງຜູ້ອື່ນໆທີ່ເປັນນັກແລ່ນນີ້ຮ່ວມກັນມາ. ເຄື່ອງຂອງໄດ້ມາຫຼາຍປະມານເທົ່າໃດແລ້ວ? ໂອ້ ຕອນນີ້ຫຼາຍໄດ໋ ເຄື່ອງຢູ່ໃນລົດນີ້ຫຼາຍ ແລ້ວກໍຢູ່ບຶງທາດຫຼວງ ມັນທີມເທຣວລາວເຂົາເຈົ້າໄປເນາະ ກໍໄດ້ຫຼາຍພໍສົມຄວນ ໄດ້ເຄື່ອງ ໄດ້ເສື້ອ ບາງຜູ້ຍິງບາງຄົນເຂົາເຈົ້າເອົາເປັນຊຸດມາເລີຍ ເປັນກະໂປງ. ໂດຍ. ເນາະ ແລ້ວກໍມີເອື້ອຍໜຶ່ງເພິ່ນຕິດຕໍ່ມາສ່ວນໂຕ ເພິ່ນກໍ ໂດຍ. ມີເສື້ອສັ່ງຕັດນະ ເສື້ອສັ່ງຕັດທີ່ເພິ່ນຊິເອົາ ເພິ່ນສັ່ງຕັດມາຈຳນວນຫຼາຍລະ ແລ້ວເພິ່ນກໍບໍ່ໄດ້ໃຊ້ ຄ້າຍໆວ່າເກີນຈຳນວນ ແລ້ວເພິ່ນຊິໄປມອບເລີຍ ຫຼາຍໂຕເຕີບ. ໂດຍ ໂດຍ. ແລ້ວກໍມີອ້າຍແຕ້ວ ໃນເຕັນສຳພາດອ້າຍແຕ້ວເນາະ. ແມ່ນລະ ແມ່ນລະ ແມ່ນລະ. ເພິ່ນຈັດງານແລ່ນ ມັນກໍມີເສື້ອທີ່ເຮັດມາສຳລັບນັກແລ່ນຂອງເພິ່ນ ມັນເຫຼືອມາ ເພິ່ນກໍເອົາມາບໍລິຈາກ. ໂດຍ. ເຈົ້າ. ເຈົ້າ. ໂອ້ ໂຕນັ້ນງາມຫຼາຍ ຊິລັກໂຕໜຶ່ງເດີ. ໂດຍ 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 ໂດຍ. ດຽວ ຕອນນີ້ຕູ້ພຸດຢູ່ກັບອັນແຕ້ວເນາະ ຫຼືວ່າສຸບິນ ເພັດຊົມພູເອງ ຊຶ່ງເປັນໜຶ່ງໃນຄົນທີ່ຈັດລາວ Virtual Run 2021 ນີ້ເອງ. ງານເປັນງານກິດຈະກຳແລ່ນລວມແຜ່ນດິນເນາະ ຊຶ່ງໃນນີ້ກະແຕ້ວເອງ ໜຶ່ງໃນຜູ້ຈັດງານ ກະຖືວ່າໃນທີມຜູ້ຈັດງານກະຖືວ່າໄດ້ອອກມາ ເອົາເຄື່ອງມາບໍລິຈາກ. ມື້ນີ້ທາງທີມຂອງລາວ Virtual Run 2021 ໄດ້ເອົາຫຍັງມາບໍລິຈາກແດ່? ມື້ນີ້ແມ່ນໄດ້ເອົາເສື້ອງານແລ່ນ ເປັນເສື້ອງານເນາະ ເປັນສີຟ້າມາບໍລິຈາກຊ່ອຍສົມທົບ ທັງໝົດແມ່ນປະມານ 20 ໂຕ ແລ້ວກໍມີເສື້ອທີ່ວ່າໄດ້ໄປແລ່ນງານຕ່າງໆ ເປັນເສື້ອໃໝ່ໆເລີຍ ທີ່ວ່າໄດ້ມາບໍ່ເຄີຍນຸ່ງເລີຍ. ໂດຍ. ກໍມາສົມທົບນຳກັນ ເພື່ອບໍລິຈາກຊ່ອຍ ແລ້ວກໍມີເຄື່ອງນຸ່ງເກົ່າແດ່ ຂອງຕົວເອງແດ່ ແລ້ວກໍຂອງຄອບຄົວແດ່. ໂດຍ. ໂດຍ ສະນັ້ນ ຢາກຝາກຫຍັງເຖິງຜູ້ທີ່ປະສົບໄພ? ຢາກຝາກຫຍັງວ່າກະ ແລ້ວຄຳດຽວເນາະ ສູ້ ສູ້ກ່ອນ ຕອນນີ້ກະສູ້ໆ. ນ້ຳໃຈຄົນລາວເນາະ ຊ່ວຍຄົນລະໄມ້ຄົນລະມືເນາະ ເຖິງວ່າ ຊ່ວຍໄດ້ກະຊ່ວຍກັນ. ແມ່ນແລ້ວ ແມ່ນແລ້ວ. ມັນຖິ້ມກັນບໍ່ໄດ້ດອກ ເຮົາ ໂດຍ ບໍ່ໄດ້ມີຫຼາຍມີໜ້ອຍກະໄດ້ສ່ຳໃດກະສ່ຳນັ້ນ. ເຈົ້າ. ຫວັງວ່າມັນຊິຜ່ານໄປໄວໆ. ໂດຍ ຂອບໃຈຫຼາຍໆເນາະ ແຕ້ວເນາະ. ຂອບໃຈພຸດ. ໂດຍໆ ຂອບໃຈ ຂອບໃຈ. ມື້ນີ້ນອກຈາກມີໃນທີມຂອງພວກເຮົາແລ້ວ ເຮົາກໍຍັງມີເປັດອິນດີ້ເນາະ ແລ້ວກໍພໍ່ໃຫຍ່ຊ້າງກໍໄດ້ມາຮ່ວມນະ ລວມທັງເຖິງ M100 ເນາະ. ດຽວໆ ຂໍຖາມກ່ອນ ມື້ນີ້ເປັດໄດ້ມາຮ່ວມບໍລິຈາກ ຄືນີ້ມີຫຍັງແດ່ ມີຫຍັງແດ່ທີ່ນຳມາບໍລິຈາກ? ມື້ນີ້ແມ່ນອັນຜູ້ດີຊວນຄອບຄົວເນາະ ທັງລູກສອງຄົນ ໂດຍ ແມ່ນເມຍນຳ ໂດຍ ເອົາທັງເຄື່ອງຜູ້ຍິງມາແດ່ ແລ້ວກໍເຄື່ອງຕົວເອງແດ່ ແລ້ວກໍເດັກນ້ອຍແດ່ ເພາະວ່າ ໂດຍ ພວກເຮົາໄດ້ອັນເຫັນວ່າທາງອັນພາກເໜືອເປັນຖືກຜົນກະທົບກັບອັນນ້ຳຖ້ວມ ເລີຍຄິດວ່າເຮົາຊ່ວຍກັນເອົາມາໃຫ້ທາງເພິ່ນ ທາງອັນທີມອອຟໂລດເພິ່ນທີ່ຂຶ້ນໄປເໜືອ ຮູ້ຂ່າວຈາກທາງອັນເພຈຕູ້ພຸດແດ່ ແລ້ວກໍເພຈຂອງ Run Together ແດ່. ເຈົ້າ. ພາກັນມາແລ້ວ ຕອນນີ້ໝູ່ກຳລັງອັນລະດົມກັນມາຢູ່ຕອນນີ້ນະ ພາກັນມາເດີ ຄັນວ່າບໍ່ທັນມື້ນີ້ກໍຕິດຕໍ່ກັບທາງອັນເພຈຕູ້ພຸດ ຫຼືວ່າເພຈຂອງ Run Together. ເຈົ້າ. ຈະມອບໃຫ້ມື້ອື່ນກໍໄດ້. ເຈົ້າ ເຈົ້າ ເພາະວ່າມື້ວັນສຸກນີ້ແມ່ນທາງທີມງານອອຟໂລດທີ່ເພິ່ນຈະຂຶ້ນໄປຊ່ວຍຜູ້ທີ່ປະສົບໄພແມ່ນມື້ອື່ນເນາະ. ສະນັ້ນ ໂອ້ ຈັ່ງໃດຊິບໍ່ທັນເນາະ. ຖ້າວ່າມື້ອື່ນ ບໍ່ແມ່ນ ເຂົາເຈົ້າຊິໄປວັນສຸກເນາະ ຂໍໂທດຫຼາຍໆ. ສະນັ້ນມື້ອື່ນຍັງມີເວລາຢູ່ ສາມາດຕິດຕໍ່ປະສານງານມາທາງເພຈຂອງ Run Together ເນາະ ເຊິ່ງມີສັກເປັນຫົວເຮືອຢູ່ ຫຼືວ່າທັກໂດຍຕົງມາທີ່ເພຈຕູ້ພຸດກໍໄດ້ເນາະ ເພື່ອຈະເປັນການປະສານງານໃຫ້ເນາະ. ຖ້າບໍ່ທັນແທ້ໆ ກໍສະທ້ອນໄວ້ກໍດີເດ້ ເພາະວ່າລະດູນີ້ແມ່ນລະດູອັນຟ້າຝົນມາຢູ່ແລ້ວ ເພາະວ່າທາງອັນທີມອອຟໂລດເຂົາເຈົ້າຈະມີແຜນທີ່ຈະໄປພາກເໜືອແດ່ ບໍ່ແມ່ນຈະໄປພາກເໜືອເນາະ ອາດຈະມີຝົນຕົກ ຫຼືວ່າມີ ເຂົາເຈົ້າຈະໄປຕະຫຼອດນະ ເຮົາອາດຈະໃຫ້ເຂົາເຈົ້າກໍໄດ້ ຖ້າເຄື່ອງເຫຼືອແທ້ໆ ກໍອາດຈະເຜື່ອໄວ້ລະດູໜາວຫຍັງນຳ ເພາະວ່າເຂົາເຈົ້າໄປ ຂຶ້ນໄປເໜືອ ໄປບ່ອນທີ່ໜາວໆ. ໂດຍ. ນີ້ກໍຖືໂອກາດນີ້ເປັນກະບອກສຽງ ຫຼືວ່າເປັນອັນຊັກຊວນໃຫ້ໝູ່ເພື່ອນໄດ້ເຂົ້າມາບໍລິຈາກຄືກັນ. ເຈົ້າ ເຈົ້າ ຂໍຂອບໃຈຫຼາຍ ຂອບໃຈຫຼາຍໆ ເປັດເນາະ. ດຽວເຮົາມາເບິ່ງທັງສອງສາວ ຜູ້ທີ່ຮັບບໍລິຈາກຢູ່ຕົງນີ້ເນາະ ເປັນຈັ່ງໃດ ໄດ້ເຄື່ອງຫຼາຍປານໃດແລ້ວ? ໄດ້ຈຳນວນໜຶ່ງ ທາງຫຼັງກະບະຫັ້ນເນາະ ມີທັງເຄື່ອງເດັກນ້ອຍ ເຄື່ອງຜູ້ໃຫຍ່ ແລ້ວກະເຄື່ອງກິລາຈາກນັກກິລາເຮົາເນາະ ທີ່ແບ່ງກັນມາ ຍັງຮັບໄດ້ເນາະ ຍັງຢູ່ນີ້ຈົນຮອດ 7 ໂມງ 7 ໂມງເຄິ່ງ ໃຜທີ່ຍັງບໍ່ທັນມາ ມາຮ່ວມໄດ້ເດີ ສັກກັບນາງຍັງຢູ່ນີ້ ຖ້າຢູ່ ມາພົບກັນໄດ້ ທຸກຄົນເນາະ ສາມາດແບ່ງປັນນ້ຳໃຈກັນໄດ້ ມາຊ່ວຍກັນຄົນລະເລັກຄົນລະນ້ອຍ ເພື່ອໃຫ້ຍັງດີຊ່ວຍເນາະ. ເຈົ້າ ເຈົ້າ ຂອບໃຈຫຼາຍໆ ດຽວມາເດີ. ຫຼັງຈາກນີ້ຍັງມີຄົນອື່ນໆເນາະ ທີ່ມາຮ່ວມຢູ່ໃນຈຸດບໍລິເວນທີ່ຮັບບໍລິຈາກເຄື່ອງເນາະ ເຊິ່ງດຽວເຮົາຊິພາໄປເບິ່ງບັນຍາກາດຂອງເດີ່ນທາດຫຼວງກ່ອນເນາະ. ຕອນນີ້ເຖິງວ່າຊິລັອກ ເພິ່ນໄດ້ປະກາດຜ່ອນຜັນການລັອກດາວຮຽບຮ້ອຍແລ້ວ ແຕ່ກະຢາກໃຫ້ທຸກຄົນທີ່ອອກມາອອກກຳລັງກາຍຢູ່ໃນບໍລິເວນເດີ່ນພະທາດຫຼວງນີ້ ຕ້ອງພະຍາຍາມຮັກສາໄລຍະຫ່າງ ແລ້ວກະພະຍາຍາມໃສ່ໜ້າກາກເນາະ ໃສ່ແມສໄວ້ເພື່ອປ້ອງກັນຕົນເອງ ແລະ ຄົນອື່ນເນາະ. ນອກຈາກນີ້ກໍຍັງມີນ້ອງໆທີມຂອງ LK ເນາະ ກໍໄດ້ມາຄືກັນນະ. ຄົນ ແລ່ນບໍ່ເກັ່ງ ແຕ່ເວົ້າເກັ່ງ. ຄົນທີ່ໃສ່ເສື້ອຕູ້ພຸດຮຽນແລ່ນນີ້ຕ້ອງແລ່ນໄວໃດເນາະ. ແມ່ກໍຕອນໃສ່ກໍຮູ້ສຶກທຳມະດາເດ້ ໃສ່ໄປໃສ່ມາແລ່ນໄດ້ເບສິກເສີຍ. ໂອ້ຍ ຈັ່ງໃດບາດນີ້ ຊິບໍ່ໄດ້ສົ່ງຄືນຫວາ? ສົ່ງຄືນ ສົ່ງຄືນເນາະ 50% 50% ເນາະ ມີ EQ ເນາະ ນ້ອງໂທນີ້ ນ້ອງ EQ ເນາະ ຍັງມີນ້ອຍ ແລະ ມີທາງຕ້ອມເນາະ. ຈັ່ງໃດສອງໜຸ່ມບໍ່ແລ່ນບໍ່ມື້ນີ້? ສອງໜຸ່ມຊຸບເປີສະຕາເດ້ ສອງໜຸ່ມຊຸບເປີສະຕາຈາກທີມ LK ເນາະ. ໂດຍ ຈັ່ງໃດວອມແລ້ວແລ່ນເດີ. ມາອີກລະ ມາອີກຄົນໜຶ່ງລະ. ດຽວຕູ້ພຸດຂໍລົມກັບເອັມກ່ອນເນາະ. ສະບາຍດີ ສະບາຍດີ. ມື້ນີ້ເຮົາ ເອັມກໍມາເນາະ ເອັມກໍມາ ມາເພື່ອມາຊ່ວຍກັນ. ໂດຍ ຢາກໃຫ້ເອັມໄດ້ຊັກຊວນໝູ່ເພື່ອນ ທີ່ອອກມາຊ່ວຍບໍລິຈາກ ຊ່ວຍຜູ້ປະສົບໄພນ້ຳຖ້ວມຄັ້ງນີ້ເນາະ. ກະຈິງໆ ງານມັນຈໍ້ເນາະ ທຸກຄົນເນາະ. ໂດຍ ມັນມີເວລາແຄ່ມື້ສອງມື້ ກະຜູ້ໃດທັນກະຊ່ວຍໆກັນ ຜູ້ໃດບໍ່ທັນກະເອົາໄວ້ຮອບໜ້າ ກະຍັງມີຮອບຕໍ່ໆໄປຢູ່. ສ່ວນຜູ້ໃດຫຼິ້ນກິລາຊ່ວງນີ້ກະໃຫ້ລະມັດລະວັງເນາະ ເລື່ອງຂອງນີ້ແຫຼະ ການໃຊ້ສິດທິຕ່າງໆ ໃຫ້ກຽມພ້ອມກ່ອນອອກຈາກບ້ານ ແລ້ວກະດີແທ້ກະລອງເບິ່ງໂມງໃດທີ່ຄົນມັນຫຼາຍ ເພາະມັນໜ້ອຍເນາະ ຫຼາຍໆຄົນອາດຈະບໍ່ອອກມາຊ້ອມຊ່ວງນັ້ນໆກະໄດ້ເນາະ. ທຸກຄົນຕ້ອງຫຼິ້ນກິລາເພື່ອສ້າງພູມຕ້ານທານວ່າຊັ້ນຊະ ແຕ່ການຫຼິ້ນໃຫ້ ຊ່ວງນີ້ຫຼິ້ນອາດຈະບໍ່ປົກກະຕິ ແຕ່ວ່າກະຢາກໃຫ້ອອກມາຫຼິ້ນນຳ ຮັກສາຕົວເອງເນາະ ແລ້ວກະເພື່ອສ່ວນລວມ. ເຈົ້າ ຂອບໃຈຫຼາຍໆ ເອັມເນາະ. ດຽວເຮົາຍັງຊິຕິດຕາມກັນຕໍ່ໄປ. ເຮົາຢູ່ນີ້ຈົນຮອດ 7 ໂມງເຄິ່ງເນາະ ເອັມເນາະ ຈົນຮອດ 7 ໂມງ. ຈະຂໍລາກ່ອນ. ໂດຍ ໄດ້ ໄດ້ ມາຝາກໃຫ້ສັກ. ໂດຍ ດຽວສັກກັບທີມ ແລ້ວກະນາງຈະຍັງຖ້າຢູ່ເນາະ. ຂອບໃຈຫຼາຍ ເອັມ ເຈີກັນ. ສາມໜຸ່ມນີ້ກໍມາບໍລິຈາກຄືກັນ. ເອົາຫຍັງມາບໍລິຈາກໃນຄັ້ງນີ້? ເທີນຂົວ ຂົວເກົ່າເທີນຂົວໃໝ່. ມາບໍລິຈາກມື້ອື່ນ. ໂອເຄ ມື້ອື່ນ. ເບິ້ນເດ ເບິ້ນເດ ວ່າຈັ່ງໃດ? ມື້ອື່ນເອົາມາສົມທົບເນາະ. ໂດຍ ມື້ອື່ນ ເອົາຈັກທຳຄວາມສະອາດ. ແມ່ນບໍ່? ຍັງບໍ່ໄດ້ແຍກເຄື່ອງເທື່ອ ກຽມເຄື່ອງມື້ແລງກ່ອນ ມື້ອື່ນເອົາມາບໍລິຈາກນຳ. ອ່າຮະ ຊິຮື້ຟື້ນທີມສະລັອດບໍ່ນີ້? ໃສ່ເສື້ອສະລັອດມານີ້. ເຫຼືອແຕ່ຄົນດຽວແລ້ວທີມສະລັອດ. ທີມໃນຕຳນານເດ້ ທີມໃນຕຳນານເດ້. ດຽວພວກເຮົາຍັງຊິຢູ່ບໍລິເວນກ້ອງຕົ້ນໂພທີ່ໃກ້ເດີ່ນຈອດລົດຂອງ Texas Chicken ຢູ່ບໍລິເວນເດີ່ນທາດຫຼວງໄປອີກ ຈົນຮອດປະມານ 7 ໂມງເຄິ່ງເນາະ ເພື່ອຖ້າຮັບເຄື່ອງບໍລິຈາກຈາກທາງ ນອກຈາກນັກແລ່ນ ແລ້ວກໍເປັນຜູ້ອອກກຳລັງກາຍຕ່າງໆນະເນາະ ເພື່ອນຳໄປມອບໃຫ້ແກ່ຜູ້ປະສົບໄພນ້ຳຖ້ວມນະ. ນ້ຳຖ້ວມ ສາມາດມາບໍລິຈາກໄດ້ຢູ່ນີ້ຈົນຮອດ 7 ໂມງເດີ. ສຳລັບຕອນນີ້ຕຸພຸດກະຊິຂໍລາການໄລຟ໌ໄປກ່ອນເນາະ. ດຽວຊິມີການອັບເດດຮູບພາບການບໍລິຈາກ ຫຼືວ່າເພື່ອນໆທີ່ມາຮ່ວມກັນໃນການບໍລິຈາກຄັ້ງນີ້ໃນອັນດັບຕໍ່ໄປເນາະ. ສຳລັບຕອນນີ້ຕຸພຸດຂໍລາໄປກ່ອນ. ບາຍບາຍ.